ຍິນດີຕ້ອນຮັບປ້ອນກຳລັງຈາກກຸ່ມໂຮງຮຽນປະຖົມສົມບູນເອກະຊົນ. ກຸ່ມໂຮງຮຽນປະຖົມສົມບູນເອກະຊົນ ມີຄູອາຈານທັງໝົດ ຍ່າງເລີຍ ຍ່າງເລີຍ ຄົນ, ຍິງ 26 ຄົນ, ມີນັກຮຽນທັງໝົດ 1,032 ຄົນ, ຍິງ 448 ຄົນ. ຜົນງານທາງດ້ານການແຂ່ງຂັນກິລາ ເຄີຍເຂົ້າຮ່ວມໃນງານມະຫະກຳກິລາ ແລະ ສິລະປະຄັ້ງທີ 7 ທີ່ຜ່ານມາ ໄດ້ຮັບທັງໝົດໜຶ່ງຫຼຽນ, ມີໜຶ່ງຫຼຽນທອງແດງ. ໃນຄັ້ງນີ້ ກຸ່ມໂຮງຮຽນປະຖົມເອກະຊົນ ໄດ້ສົ່ງນັກກິລາເຂົ້າຮ່ວມທັງໝົດໜຶ່ງປະເພດ, ສິລະປະສອງລາຍການ, ມີຈຳນວນການນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 18 ຄົນ, ຍິງ 12 ຄົນ, ນຳພາຂະບວນສວນສະໜາມໂດຍ ອາຈານແກ້ວຕາ ຄຳທະວີ. ຄຳຂວັນຂອງໂຮງຮຽນແມ່ນ ສຶກສາດີ, ມີວິໄນ, ໃສ່ໃຈສິ່ງແວດລ້ອມ, ປ້ອງກັນຮັກສາຄວາມສາມັກຄີ, ມີສ່ວນຮັບໃຊ້ສັງຄົມ. ຍິນດີຕ້ອນຮັບປ້ອນກຳລັງຈາກໂຮງຮຽນ ມ.ຕົ້ນ ຄຳມ່ວນ. ຜົນງານທາງດ້ານການແຂ່ງຂັນກິລາ ເຄີຍເຂົ້າຮ່ວມໃນງານມະຫະກຳກິລາ ແລະ ສິລະປະຄັ້ງທີ 7 ທີ່ຜ່ານມາ ໄດ້ຮັບທັງໝົດຫ້າຫຼຽນ ມີສອງຫຼຽນຄຳ, ສອງຫຼຽນເງິນ, ໜຶ່ງຫຼຽນທອງແດງ. ໃນຄັ້ງນີ້ ໂຮງຮຽນ ມ.ຕົ້ນ ໂພນທອງ ໄດ້ສົ່ງນັກກິລາ ມີຈຳນວນການນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມທັງໝົດ 56 ຄົນ, ຍິງ 18 ຄົນ, ນຳພາຂະບວນສວນສະໜາມໂດຍ ອາຈານ ນາຍອ້ອນ ສົດໃສ. ຄຳຂວັນຂອງໂຮງຮຽນແມ່ນ ສີຂຽວອຸ້ມທຸ່ງ ສະອາດງາມຕາ, ສາມັກຄີ ສອນດີຮຽນເກັ່ງ, ສະຫງົບເຄັ່ງ ຢາເສບຕິດຫ່າງໄກ, ສິລະປະໄດ້ ມີກິລາກຽມພ້ອມ. ຍິນດີຕ້ອນຮັບປ້ອນກຳລັງຈາກໂຮງຮຽນ ມ.ຕົ້ນ ໜອງກອກ. ໂຮງຮຽນ ມ.ຕົ້ນ ໜອງກອກ ມີຄູອາຈານທັງໝົດ 10 ຄົນ, ຍິງສອງຄົນ, ມີນັກຮຽນທັງໝົດ 197 ຄົນ, ຍິງ 111 ຄົນ. ຜົນງານທາງດ້ານການແຂ່ງຂັນກິລາ ເຄີຍໄດ້ເຂົ້າຮ່ວມໃນງານມະຫະກຳກິລາ ແລະ ສິລະປະຄັ້ງທີ 7 ທີ່ຜ່ານມາ ໄດ້ຫຼຽນ ມີໜຶ່ງຫຼຽນຄຳ, ສີ່ຫຼຽນເງິນ, ສອງຫຼຽນທອງແດງ. ໃນຄັ້ງນີ້ ກຸ່ມໂຮງຮຽນ ມ.ຕົ້ນ ໜອງກອກ ໄດ້ສົ່ງນັກກິລາເຂົ້າຮ່ວມທັງໝົດສາມປະເພດ, ເຂົ້າຮ່ວມທັງໝົດ 36 ຄົນ, ຍິງ 18 ຄົນ, ນຳພາຂະບວນສວນສະໜາມໂດຍ ອາຈານ ໄຕເກີ ແຍມມາມື. ຄຳຂວັນຂອງໂຮງຮຽນແມ່ນ ວິໄນດີ ມີຄຸນສົມບັດ, ສອນດີ ຮຽນເກັ່ງ, ແຂ່ງຂັນພັດທະນາ, ໃສ່ໃຈສິ່ງແວດລ້ອມ, ໂຮງຮຽນເປັນສີຂຽວ. ຍິນດີຕ້ອນຮັບປ້ອນກຳລັງຈາກໂຮງຮຽນ ມ.ຕົ້ນ ໜອງສົງ. ໂຮງຮຽນ ມ.ຕົ້ນ ໜອງສົງ ມີຄູອາຈານທັງໝົດ 13 ຄົນ, ຍິງຫ້າຄົນ, ມີນັກຮຽນທັງໝົດ 322 ຄົນ, ຍິງ 147 ຄົນ. ຜົນງານທາງດ້ານການແຂ່ງຂັນກິລາ ເຄີຍເຂົ້າຮ່ວມໃນງານມະຫະກຳກິລາ ແລະ ສິລະປະຄັ້ງທີ 7 ທີ່ຜ່ານມາ ໄດ້ຮັບທັງໝົດສາມຫຼຽນ ມີໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ໜຶ່ງຫຼຽນທອງແດງ. ໃນຄັ້ງນີ້ ໂຮງຮຽນ ມ. 84 ຄົນ, ຍິງ 48 ຄົນ, ນຳພາຂະບວນສວນສະໜາມໂດຍ ອາຈານ ອ່ານຄຳ ດາລາສຸກ. ຄຳຂວັນຂອງໂຮງຮຽນແມ່ນ ສອນດີຮຽນເກັ່ງ, ແຂ່ງຕໍ່ວິໄນ, ໃສ່ໃຈພັດທະນາ, ຮັກສາຄວາມສາມັກຄີ. ຍິນດີຕ້ອນຮັບປ້ອນກຳລັງຈາກໂຮງຮຽນ ມ.ສ. ທົ່ງແສນ. ໂຮງຮຽນ ມ.ສ. ທົ່ງແສນ ມີຄູອາຈານທັງໝົດ 30 ຄົນ, ຍິງເກົ້າຄົນ, ມີນັກຮຽນທັງໝົດ 902 ຄົນ, ຍິງ 404 ຄົນ. ຜົນງານທາງດ້ານການແຂ່ງຂັນກິລາ ເຄີຍເຂົ້າຮ່ວມໃນງານມະຫະກຳກິລາ ແລະ ສິລະປະຄັ້ງທີ 7 ທີ່ຜ່ານມາ ໄດ້ຮັບທັງໝົດເກົ້າຫຼຽນ ມີສາມຫຼຽນຄຳ. ແລະ ເຂັ້ມແຂງ. ຄູຕ້ອງເປັນຜູ້ທີ່ກະຕືລືລົ້ນຫາທາງເສາະຂໍ້ມູນຢູ່ຕະຫຼອດ ເພື່ອມາສິດສອນນັກຮຽນໃຫ້ສົມກັບຈັນຍາບັນຂອງຄູກິລາ, ຊື່ສັດ, ບໍລິສຸດ, ຮັກອາຊີບ, ຮັກແພງໂຮງຮຽນ. ທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ເຂົ້າສູ່ຊີວິດຕົວຈິງ ແຕ່ສູນກາງລົງຮອດທ້ອງຖິ່ນ ດ້ວຍບັນຍາກາດທີ່ມ່ວນຊື່ນ. ຮຽນສະເໜີ ທ່ານ ວຽງທອງ ແສງຈັນທະຜິວ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄຳເກີດ ຂໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ຮຽນສະເໜີ ທ່ານ ຄຳເພັດ ໄຊປັນຍາ ທິການ ແລະ ກິລາແຂວງ ຂໍໃຫ້ກຽດເຂົ້າຮ່ວມ. ການກິລານັກຮຽນທົ່ວເມືອງຄຳເກີດ ມສ ໂພນພິໄສ ເປັນເຈົ້າພາບ ຖືວ່າເປັນກຽດ ທາງທ່ານປະທານ ຄະນະປະທານ ບັນດາທ່ານແຂກທີ່ມີກຽດທັງຫຼາຍ ຂໍຮຽນເຊີນລົງສູ່ພິທີເນາະ ເພື່ອເປັນການເຮັດຜ້າ ເປັນການປ່ອຍໄປຮ່ວມກັນເນາະ. ແລ້ວກະຄັ້ງຕໍ່ໄປນີ້ກະຊິແມ່ນມອບໄປທາງທົ່ງແສນເນາະ ມສ ທົ່ງແສນ ຈະມາເປັນເຈົ້າພາບຕໍ່ເນາະ.